ລ້ຽວລົງສູ່ສະໜາມກິລາຂອງພວກເຮົາເນາະ ເຮັດແນວໃດ? ນັກໂຕຕ້ອນກຳລັງບັງຄັບ ຫຼືວ່າໃຫ້ລົງຖືກຈຸດ ພິກັດຈຸດທີ່ໝາຍເນາະ. ຂໍສະແດງຄວາມຕ້ອນຮັບວ່າທີ່ ບຸນກວ້າງ ສິງນາລີ ຊະນະເລີດ ແຂວງຊຽງຂວາງ ໂດດຈອງມາ 245 ຖ້ຽວ ເຊິ່ງສະຫາຍໄດ້ນຳເອົາທຸງຊາດລົງມາ. ຂໍສະແດງຄວາມຊົມເຊີຍ ແລະ ຂໍສະແດງຄວາມຕ້ອນຮັບຜູ້ທີສອງເນາະ ຕາມມາດ້ວຍນ້ອງສາວວ່າທີ່ ຕ້ອຍ ພົມວິໄສ ຜູ້ຍິງໄດ໋ນີ້ ແຂວງຫົວພັນເນາະ ໂດດຈອງມາແລ້ວ 192 ຖ້ຽວ ແລະ ຕິດຕາມດ້ວຍຜູ້ສຸດທ້າຍ ຄືວ່າທີ່ນາງພຸດທະສອນ ນັນທະວົງ ໂດດຈອງມາໄດ້ 188 ຖ້ຽວ ມາຈາກເມືອງແປກ ແຂວງຊຽງຂວາງ ເປັນຜູ້ນຳເອົາທຸງໄປ